ວານນີ້ທາງບ່າວຕຽງເພິ່ນໄດ້ມາຢູ່ບໍ່? ທາງນ້າບ່າວເພິ່ນ ມາແຕ່ວ່າຂ້ອຍມັນບໍ່ຢູ່ ເຈົ້າບໍ່ຢູ່? ໂດຍ. ຍິນຢູ່ ເຫັນເຂົາວ່າບ່າວຕຽງມາຫາ ແຕ່ວ່າທາງນ້ອງເພິ່ນໄປເຮັດວຽກບໍ່? ໄປທາງໃດ? ໄປຫຼິ້ນ? ມັນໄປຫຼິ້ນ ໄປເກັບກາເຟ. ໄປເກັບກາເຟ. ໂດຍ. ອໍ ທາງອ້າຍເພິ່ນກໍມາສອງເທື່ອແລ້ວເນາະ ທາງອ້າຍຕຽງເພິ່ນມາ ແຕ່ວ່ານ້ອງນ້ຳຝົນກໍບໍ່ຢູ່. ທາງນັ້ນຜັກບົວເນາະ ປູກຜັກບົວ. ບ່າວຝົນກໍບໍ່ສະບາຍແດ່ ວານນີ້ກໍບໍ່ໄດ້ໄປຖ່າຍຄລິບ ມື້ນີ້ວ່າຊິໄປອັບເດດເຮືອນນ້ອງຮານ ແຕ່ກໍບໍ່ໄດ້ໄປເນາະພີ່ນ້ອງ ຄືບ່າວຝົນແຈ້ງຫັ້ນແຫຼະ. ມີແຕ່ວ່າຝາກທຸກຄົນໄປເບິ່ງຄລິບຂອງບ່າວເຈັບ ບ່າວຝົນກໍບໍ່ໄດ້ຮູ້ລາຍລະອຽດວ່າປານໃດ ເພາະບ່າວຝົນບໍ່ໄດ້ໄປອັບເດດ. ອີຫຍັງນີ້ ຂີ້ບໍ່? ຂີ້ແບ້ບໍ່? ເອີ ຂີ້ແບ້ເອົາມາໃສ່ເຮັດເປັນປຸ໋ຍ. ເອີ ພໍ່ແມ່ໄປໃສ? ພໍ່ແມ່ຍັງຢູ່ສວນ. ແມ່ໄປໃສ? ແມ່ບໍ່ ຢູ່ສວນ. ຢູ່ສວນ. ໄປຮັບຈ້າງຢູ່ສວນເຂົາ. ບໍ່ໄດ້ຮຽນບໍ່ມື້ນີ້? ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ມື້ນີ້ບ່າວຝົນກໍໄດ້ເດີນທາງມາຫານ້ອງນ້ຳຝົນເນາະ. ບໍ່ຮູ້ວ່າເພິ່ນເຮັດຫຍັງ ເຫັນນ້ອງເພິ່ນປູກຜັກຢູ່ສວນຜັກ. ແຕ່ວ່າບ່າວຝົນກໍມາແຈ້ງເລື່ອງເຮືອນນ້ອງຮານມື້ນີ້ເນາະ. ເຮືອນນ້ອງຮານກໍມື້ນີ້ກໍຢຸດຕິ ບໍ່ໄດ້ດຳເນີນ ບໍ່ໄດ້ເຮັດ ແລ້ວກໍສາເຫດຫຍັງທີ່ວ່າບໍ່ໄດ້ເຮັດ ບ່າວຝົນກໍຊິມາແຈ້ງໃຫ້ FC ແລ້ວກໍໃຫ້ຜູ້ໃຫຍ່ໃຈບຸນທຸກໆຄົນໄດ້ຮູ້ເນາະ. ຄືວ່າເຮືອນນ້ອງຮານມື້ນີ້ກໍທາງຊ່າງເພິ່ນກໍພັກເນາະ ວານນີ້ກໍພັກ ເພາະວ່າວານນີ້ທາງຊ່າງ ແລ້ວກໍທາງບ້ານເຮົາຄະລຳ. ແຕ່ວ່າມື້ນີ້ເພິ່ນກໍວ່າຊິດຳເນີນແຕ່ເຊົ້າ ແຕ່ວ່າທາງເຮືອນນ້ອງຮານບໍ່ມີໄຟຟ້າ ເພາະວ່າເຈົ້າຂອງໄຟທີ່ວ່ານ້ອງຮານໄດ້ເອົາມາໃສ່ໃນເຮືອນນີ້ແຫຼະ ເພິ່ນໄດ້ອອກສວນໄປນອນປ່າເນາະ ກໍເລີຍໄດ້ມອດໄຟ ໄດ້ມອດໄຟຢູ່ເຮືອນ ເພາະວ່າຄອບຄົວນ້ອງຮານເອົາໄຟຈາກເຮືອນຄົນອື່ນຫັ້ນນະ ຈາກເຮືອນພີ່ນ້ອງ ແຕ່ວ່າພີ່ນ້ອງເພິ່ນບໍ່ຢູ່ເຮືອນມື້ນີ້ ເພິ່ນໄປສວນ ກໍເລີຍໄດ້ມອດ ໄດ້ງັບສະວິກ ຢ້ານວ່າເກີດອຸບັດຕິເຫດ ຢ້ານເກີດໄຟໝອກໄຟໄໝ້ເຮືອນນີ້ແຫຼະ ເພິ່ນປ້ອງກັນໄວ້ ກໍເລີຍເຮັດໃຫ້ເຮືອນນ້ອງຮານບໍ່ໄດ້ດຳເນີນເນາະ. ເປັນຈັ່ງໃດກໍໄປເບິ່ງຄລິບຂອງບ່າວເຈັບ ເພາະວ່າເພິ່ນໄດ້ໄປອັບເດດແຕ່ເຊົ້າ. ບ່າວຝົນກໍວ່າຊິໄປອັບເດດ ແຕ່ວ່າທາງບ່າວເຈັບເພິ່ນໄດ້ແຈ້ງວ່າບໍ່ໄດ້ ມື້ນີ້ທາງຊ່າງເພິ່ນບໍ່ໄດ້ເຮັດເນາະ ເນື່ອງຈາກວ່າບໍ່ມີໄຟຟ້າຫັ້ນນະ. ມີແຕ່ວ່າມື້ອື່ນທາງຄອບຄົວເພິ່ນຊິຫາທາງແກ້ໄຂແນວໃດ ກໍຈັ່ງວ່າກັນໃໝ່ເນາະພີ່ນ້ອງ. ເອົາ ເປັນຈັ່ງໃດ ບ່າວຝົນກໍຊິພາໄປເບິ່ງນ້ອງນ້ຳຝົນ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນລາວ ແລະກໍຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວຝົນລາວໃຕ້ ບ່າວຝົນກໍຍິນດີຕ້ອນຮັບທຸກໆທ່ານເນາະ ທຸກໆຄົນ. ດຽວບ່າວຝົນຊິພາໄປເບິ່ງ ໄປຢ້ຽມໄປຢາມນ້ອງນ້ຳຝົນ. ທາງຫຼັງຂອງບ່າວຝົນນີ້ກໍເປັນສວນ ເປັນນານຜັກ ບໍ່ຮູ້ວ່ານ້ອງເພິ່ນເຮັດຫຍັງ ດຽວບ່າວຝົນກໍຊິຖ່າຍໃຫ້ເບິ່ງເນາະ. ເອົ້າ ເປັນຈັ່ງໃດ ໄປເບິ່ງໄປຊົມນຳກັນໄປ. ຖືວ່າອາກາດມື້ນີ້ເນາະ ບໍ່ມີແດດເລີຍ ອາກາດໜາວແຫຼະ ກະຝາກທຸກໆຄົນຮັກສາສຸຂະພາບແດ່ເດີ. ທາງນີ້ຈະເປັນເຮືອນຂອງນ້ອງນ້ຳຝົນເນາະ ເພາະວ່າທາງບ່າວຕຽງ ແລ້ວກະທີມງານສາຍບຸນລາວໃຕ້ ເພິ່ນກໍໄດ້ເຄີຍຖ່າຍ ແລ້ວກະໄດ້ອັບເດດໃຫ້ພໍ່ໃຫ້ແມ່ໃຫ້ FC ເບິ່ງແລ້ວເນາະ. ດຽວບ່າວຝົນກໍຊິໄປຫານ້ອງນ້ຳຝົນກ່ອນ. ຊື່ກໍຢາກຫຼົງໆເນາະ ຈັກບ່າວຝົນ ຈັກນ້ອງນ້ຳຝົນ. ເຂົ້າມາປຶບ ແລ້ວກໍຈະເຫັນຜັກເນາະ ຜັກບົວ ປູກແບບທຳມະຊາດ ຜັກບົວ ຜັກຫອມຈີນ ຫອມປອກຫອມປ້ອມ. ສະບາຍດີນ້ອງນ້ຳຝົນ. ໂດຍ ສະບາຍດີເດີບ່າວຝົນ ສະບາຍດີເດີພໍ່ແມ່ພີ່ນ້ອງຢູ່ໃນລາວ ຫຼື ຕ່າງປະເທດ ກໍຂໍສະຫວັດດີ ສະບາຍດີ. ໂດຍ ໂດຍ ໂດຍ. ເຮັດຫຍັງນີ້? ປູກຜັກກາດ. ປູກຜັກກາດ. ສວນນ້ອງເອງບໍ່ນີ້? ສວນລວມກັບນ້າບ່າວ. ໂອ້ ສວນຮ່ວມກັບນ້າບ່າວ. ໂດຍ. ນ້າບ່າວຜູ້ໃດ ຢູ່ເຮືອນໃກ້ກັນນີ້ບໍ່? ນີ້. ໂອ້ ເຮືອນຫຼັງນີ້ບໍ່? ເບ້ຍກາເຟໃຜຫັ້ນ? ເບ້ ຽກາເຟນ້າບ່າວ. ເອີ ຂອງນ້າບ່າວ. ປູກດົນແລ້ວບໍ່ຜັກນີ້? ວານນີ້ທາງບ່າວຕຽງເພິ່ນໄດ້ມາຢູ່ບໍ່? ທາງນ້າບ່າວເພິ່ນ ມາແຕ່ວ່າຂ້ອຍມັນບໍ່ຢູ່. ເຈົ້າບໍ່ຢູ່? ໂດຍ. ຍິນຢູ່ ເຫັນເຂົາວ່າບ່າວຕຽງມາຫາ ແຕ່ວ່າທາງນ້ອງເພິ່ນໄປເຮັດວຽກບໍ່? ໄປທາງໃດ? ໄປຫຼິ້ນ? ມັນໄປຫຼິ້ນ ໄປເກັບກາເຟ. ໄປເກັບກາເຟ. ໂດຍ. ອໍ ທາງອ້າຍເພິ່ນກໍມາສອງເທື່ອແລ້ວເນາະ ທາງອ້າຍຕຽງເພິ່ນມາ ແຕ່ວ່ານ້ອງນ້ຳຝົນກໍບໍ່ຢູ່. ທາງນັ້ນຜັກບົວເນາະ ປູກຜັກບົວ. ບ່າວຝົນກໍບໍ່ສະບາຍແດ່ ວານນີ້ກໍບໍ່ໄດ້ໄປຖ່າຍຄລິບ. ມື້ນີ້ວ່າຊິໄປອັບເດດເຮືອນນ້ອງຮານ ແຕ່ກໍບໍ່ໄດ້ໄປເນາະພີ່ນ້ອງ ຄືບ່າວຝົນແຈ້ງຫັ້ນແຫຼະ. ມີແຕ່ວ່າຝາກທຸກຄົນໄປເບິ່ງຄລິບຂອງບ່າວເຈັບ ບ່າວຝົນກໍບໍ່ໄດ້ຮູ້ລາຍລະອຽດວ່າປານໃດ ເພາະບ່າວຝົນບໍ່ໄດ້ໄປອັບເດດ. ອີຫຍັງນີ້ ຂີ້ບໍ່? ຂີ້ແບ້ບໍ່? ເອີ ຂີ້ແບ້ເອົາມາໃສ່ເຮັດເປັນປຸ໋ຍ. ເອີ ພໍ່ແມ່ໄປໃສ? ພໍ່ແມ່ຍັງຢູ່ສວນ. ແມ່ໄປໃສ? ແມ່ບໍ່ ຢູ່ສວນ. ຢູ່ສວນ. ໄປຮັບຈ້າງຢູ່ສວນເຂົາ. ບໍ່ໄດ້ຮຽນບໍ່ມື້ນີ້? ບໍ່. ເປັນໃດຄືວ່າບໍ່ໄດ້ຮຽນ? ມື້ນີ້ວັນພະຫັດບໍ່? ໂດຍ. ໂອ້ ບໍ່ແມ່ນ. ວັນຫຍັງ? ວັນພຸດ. ວັນພຸດ. ໂດຍ. ໂອ້ ອອກແຮງງານຕອນແລງບໍ່? ໂດຍ. ຄືບໍ່ປູກໃສ່ຫັ້ນ ໃສ່ນານຕົວນັ້ນ ມັນບໍ່ມີຜັກ? ບໍ່ ນັ້ນນະ ບໍ່ ຕົວນີ້ກໍອັນນັ້ນນະ. ປູກໃສ່ນີ້ ລາວໃຫ້ປູກໃສ່ນີ້ບໍ່? ໂດຍ. ຕົວນັ້ນປູກຜັກບົວເອົາ. ໂດຍ. ເອີ ຖືວ່າຫຼາຍຢ່າງຢູ່ ຜັກ ບໍ່ຈະເປັນຂ່າເນາະ ຫົວສີໄຄ ຜັກຫອມຈອກຫອມຈີນ ຜັກຫອມປ້ອມບໍ່ນີ້ ຜັກຫອມ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ເນາະ? ບໍ່ທັນໄດ້ໜຶ້ງ. ໂດຍ. 4 ໂມງເນາະຕອນນີ້. ໄດ້ເປີດກິນແລ້ວບໍ່ ເຂົ້າທີ່ວ່າບ່າວຕຽງເພິ່ນຊື້ໃຫ້ມື້ນັ້ນ? ເປີດແລ້ວ. ກິນແລ້ວບໍ່? ໂດຍ. ບໍ່ເບິດຕິ ລາວກຳລັງເອົາມາໃຫ້ໃໝ່ໆນີ້ ບໍ່ທັນເບິດຕິເຂົ້າ? ໂດຍ. ບໍ່ທັນເບິດ. ໄຂ່ຍັງເບິດແລ້ວບໍ່? ເບິດແລ້ວ. ເອີ ເອີ ພີ່ນ້ອງ ປູກຜັກ ເພາະລາວຈະຫຼົກເອົາບ່ອນມັນຖີ່ມາປູກ ບ່ອນໃດມັນຫ່າງໆ ລາວຈະມາປູກໃສ່. ບ່ອນຖີ່ເຮົາກໍຫຼົກມາຍ້າຍມາປູກບ່ອນທີ່ວ່າມັນວ່າງ. ປູກແລ້ວກໍຫົດບາດນີ້. ເບິ່ງຊົງຄືໜາວນີ້ ຄືບໍ່ໃສ່ເສື້ອກັນໜາວເນາະ? ບໍ່ມີ. ຮະ? ບໍ່ມີ. ບໍ່ມີເສື້ອກັນໜາວ? ບໍ່. ເອີ ໜາວບໍ່ຕອນນີ້? ໜາວ. ແຕ່ບ່າວຝົນຍັງໜາວລະ. ເອີ ບັດນ້ອງຄືມີເສື້ອກັນໜາວ. ສະບາຍດີ. ເອີ ເຮັດຫຍັງ? ໄປໃສຫວ່າງຢານີ້ ຄືບໍ່ເຫັນ? ອາບນ້ຳບໍ່? ໂອ້ ຖືວ່າອາບແຕ່ເວັນນ້ອງເພິ່ນ. ເອີ ມາເບິ່ງເນາະ ຜູ້ນີ້ ຊອຍຍັງບໍ່ເປັນ ຍັງນ້ອຍເນາະ. ເອີ ບໍ່ມີເສື້ອກັນໜາວ ພະຍາຍາມຮັກສາສຸຂະພາບຊ່ວງນີ້ ຍິນບໍ່? ໜາວ ອາກາດປ່ຽນ ຈະໄດ້ເປັນໄຂ້ຍາກ ບໍ່ໄດ້ໄປໂຮງຮ່ຳໂຮງຮຽນອີກ ເສຍເວລາ ຂາດໂຮງຮ່ຳໂຮງຮຽນອີກ ບໍ່ໄດ້ເຮັດຫຍັງ ຄັນວ່າເປັນໄຂ້ ຫຼືວ່າບໍ່ສະບາຍ. ສະບາຍດີເດີແມ່ເດີ ສະບາຍດີ ສະບາຍດີ. ໂດຍ ໂດຍ ເພິ່ນອາຍກ້ອງນຳພີ່ນ້ອງ. ຊິມາຊ່ອຍບໍ່? ຊິມາຊ່ອຍນ້ອງບໍ່? ຢາກໄດ້ບໍ່ເສື້ອກັນໜາວ? ມື້ໜ້າກ່ອນ ບາງທີມີຜູ້ໃຫຍ່ໃຈບຸນເພິ່ນເຫັນຢູ່ໃນຄລິບນີ້ ບາງເທື່ອເພິ່ນຊິສົ່ງເສື້ອກັນໜາວຈັກໂຕໜຶ່ງມາໃຫ້ກໍຍັງດີ. ເຫັນຍາມໃດກໍໃສ່ເສື້ອຂາສັ້ນ ເອີ ໃສ່ເສື້ອແຂນສັ້ນ ຊົງຂາສັ້ນ. ຊິເຮັດຈັ່ງໃດເນາະພີ່ນ້ອງ ບໍ່ມີ ກໍດີກວ່າຊິປະໂຕອີກ. ໂຕນີ້ຈະເປັນໝາກຖົ່ວ ໝາກຖົ່ວຍາວຫັ້ນແຫຼະ. ໂຕນີ້ກໍຈະເປັນເບ້ຍກາເຟ ເບ້ຍກາເຟທີ່ວ່າບ່າວຝົນປູກເນາະ ທີ່ວ່າທາງອ້າຍຕຽງ ແລ້ວກໍທີມງານສາຍບຸນລາວໃຕ້ເພິ່ນໄດ້ຖ່າຍ. ນີ້ແຫຼະເບ້ຍ ຂັ້ນຕອນທຳອິດ ຂັ້ນຕອນທຳອິດເຮົາຈະເອົາ ເຮົາຈະກາເບ້ຍໃນນີ້ແຫຼະ ເບ້ຍ ແລ້ວກໍປະມານປີໜຶ່ງ ແລ້ວກໍຈັ່ງເອົາໄປປູກເນາະ ຈັ່ງປູກໄດ້. ເຮົາຕ້ອງກາເບ້ຍ ກໍຄືອັນນີ້ແຫຼະ ກາເບ້ຍໃນນີ້ ແລ້ວກໍກາເບ້ຍປຶບ ແລ້ວກໍເອົາໄປປູກ ໄປຍ້າຍບ່ອນອື່ນ ບ່ອນທີ່ວ່າມັນວ່າງ ດິນວ່າງເປົ່ານະ ບໍ່ໃຫ້ມັນຖີ່ກັນ. ບ່າວຝົນກໍບໍ່ໄດ້ໄປນຳທີມງານດົນລະ 2-3 ມື້ລະ. ເບ້ຍຜັກກາດບໍ່ນີ້? ຜັກກາດບໍ່? ໂດຍ. ແມ່ນ ຜັກກາດນະ. ຢາກໄດ້ບໍ່ເສື້ອ? ເສື້ອແນວໃດ? ເສື້ອແຂນຍາວ. ອໍ ແຂນຍາວ ເສື້ອກັນໜາວ. ໂດຍ. ເພາະວ່າມັນຮ້ອນຍາມໜາວແລ້ວ. ມື້ອື່ນວັນພະຫັດ. ບໍ່ຫິວເຂົ້າບໍ່ຕອນນີ້? ແລ້ວ ແລ້ວ. ໂດຍ. ກິນເຂົ້າເພນບໍ່ ຫຼືເຂົ້າແລງ? ເຂົ້າແລງ. ສະແດງວ່າບໍ່ໄດ້ໜຶ້ງເຂົ້າເລີຍເນາະ? ໂດຍ. ກິນເຂົ້າແຕ່ເຊົ້າ ເຂົ້າເຊົ້າພຸ້ນ ຕອນແລງບໍ່ໄດ້ໜຶ້ງ. ເລົ້າເຂົ້າໃຜນີ້ ນ້ຳຝົນ? ຕົວນີ້ບໍ່? ແມ່ນ. ຂອງນ້າບ່າວ. ຂອງນ້າບ່າວ ນ້າບ່າວກຸນກິຫັ້ນບໍ່? ໂດຍ. ຕອນນີ້ບ່າວຝົນ ນ້ອງນ້ຳຝົນເພິ່ນກໍໄດ້ປູກຜັກ ແລ້ວກໍເພິ່ນໄປດັງໄຟບໍ່ ໄປເຮັດຫຍັງນ້ອງ? ອຸ່ນເຂົ້າ. ອຸ່ນເຂົ້າ. ເອົ້າ ໃສວ່າກິນເຂົ້າແລ້ວລະ? ເຂົ້າແລ້ວລະກິນເຂົ້າ ແຕ່ວ່າແມ່ອຸ່ນໃຫ້ແມ່ເຂົ້າ. ໂອ້ ອຸ່ນເຂົ້າຖ້າແມ່. ໂດຍ. ອຸ່ນເຂົ້າໃຫ້ແມ່ພຸ້ນເນາະ. ອຸ່ນເຂົ້າເກົ່າບໍ່? ໂດຍ. ຄິດວ່າໜຶ້ງໃໝ່ ບໍ່ແມ່ນເນາະ. ອຸ່ນເຂົ້າເນາະ ນ້ອງເພິ່ນອຸ່ນເຂົ້າໃຫ້ແມ່. ປ້າ ໄງ ຄວັນກຸ້ມໂລດ ບໍ່ເຫັນຫຍັງລະພີ່ນ້ອງ. ດຽວບ່າວຝົນໄປຖ່າຍຢູ່ໃນເດີ. ໂດຍ. ນີ້ເນາະ ເຂົ້າທີ່ວ່າບ່າວຕຽງເພິ່ນໄດ້ຊື້ມາໃຫ້ມື້ນັ້ນ. ເຮືອນກໍຄືເຫັນນີ້ແຫຼະ ບ່າວຝົນກໍເຄີຍຖ່າຍ ບ່າວເຈັບກໍເຄີຍຖ່າຍ ຫຼາຍໆຄົນ ສາຍບຸນລາວໃຕ້ ແລ້ວກໍທາງນ້າບ່າວ ທາງບ່າວຕຽງທອງເພິ່ນ. ໂອ້ ອຸ່ນເຂົ້າ ອຸ່ນເຂົ້າໃຫ້ແມ່ເພິ່ນວ່າ. ປູກຜັກແລ້ວລະບໍ່? ແລ້ວ. ບ່າວບໍ່ມີໄມເດ້ ບໍ່ໄດ້ຍິນປານໃດ ຄັນນ້ອງນ້ຳຝົນເວົ້າບໍ່ແຮງ. ບໍ່ມີແນວເໜັບໃສ່ນີ້ ເຫັນວ່າເຂົາມັກເໜັບແປັບ. ມື້ນີ້ບ່າວຝົນກໍບໍ່ໄດ້ມີຫຍັງມາໃຫ້ນ້ອງເນາະ. ປາໂທ້ ເຮືອນກໍຄືເຫັນນີ້ແຫຼະ. ຢາກໄດ້ບໍ່ເຮືອນ ຖ້າເປັນໄປໄດ້? ຢາກ. ຢາກໄດ້ອີ່ຫຍັງກ່ອນໝູ່? ຢາກໄດ້ຜ້າ ຢາກໄດ້ເຮືອນ. ຮະ? ຢາກໄດ້ຜ້າ ຢາກໄດ້ເຮືອນ. ຜ້າ? ຜ້າ. ໂອ້ ຢາກໄດ້ພໍ່ ຢາກໄດ້ພໍ່ກັບເຮືອນ. ໂດຍ. ສົມມຸດວ່າໃຫ້ເລືອກອັນໃດໜຶ່ງເດ້ ລະຫວ່າງພໍ່ກັບເຮືອນ ຊິເລືອກຕົວໃດ? ເອົາພໍ່. ເລືອກພໍ່. ໂດຍ. ບ່າວຝົນກໍເຫັນຄລິບມື້ນັ້ນເນາະ ທີ່ວ່າບ່າວຕຽງເພິ່ນໄດ້ຖ່າຍ ເຫັນນ້ອງໄຫ້ຢູ່ ເວົ້າເລື່ອງພໍ່ຍາມໃດແມ່ນໄຫ້ຍາມນັ້ນ. ຄືບໍ່ບິກ່ອນ ເຂົ້າຫັ້ນ ບິ ບິໃຫ້ມັນໝຸ່ນກ່ອນ ບິ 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 ມັນຈັ່ງອັນນີ້ ມັນຈັ່ງເຂົ້າໄປໃນ. ເຮັດນັ້ນນະ. ຄວັນຢູ່ບໍ່ໄດ້ ຕາຍ ຕາຍ. ເປີດໂທ ຊິເອົາໄປໃສ ກິນຫວາ? ກິນຕາມມີເນາະພີ່ນ້ອງ ບໍ່ມີຂອງກິນຂອງຢາກ ກິນແຕ່ເຂົ້າ ປັ້ນເຂົ້າກິນແລ້ວກໍແລ້ວ ເດັກນ້ອຍເຂດບ້ານເຮົາ ມັນເຫຼືອເກີດບໍ່ໄດ້ເນາະພີ່ນ້ອງ ຊິເຮັດຈັ່ງໃດລະ ໄດ້ກິນມັນບໍ່ມີ ມີກິນຕາມມີເພິ່ນວ່າ. ຍາມຝົນນີ້ກໍປຽກເບິດເນາະພີ່ນ້ອງ ຈັກຊິເຮັດຈັ່ງໃດ ບັດຍາມແດດນີ້ກໍແດດຮ້ອນຢູ່ບໍ່ໄດ້ອີກ ຖືວ່າມີແຕ່ນອນຊື່ໆ ຕອນເຊົ້າ ແລ້ວກໍນອນແລ້ວກໍອອກຍ່າງ ຖ້າວ່າມື້ບໍ່ໄດ້ໄປເຮັດວຽກກໍໄປຢູ່ນອກເຮືອນຄົນອື່ນເນາະ ມັນເຢັນ ທີ່ມັນຮ້ອນອີກ ມັນເອົ້າເດ້ສັງກະສີ ມັນຕ່ຳອີກ ບໍ່ຮອດແມັດຊ້ຳ. ປາໂທ້ ຈັກໂມງແມ່ຊິມາ? 5 ໂມງ. 5 ໂມງ ນີ້ກໍ 4 ໂມງແລ້ວ ໃກ້ແລ້ວ. ລະບົບລະບຽບເນາະ ຕຸກນ້ຳຕຸກໃນ. ຖ້າແມ່ບັດນີ້ ຖ້າຫາກວ່າອ້າຍຕຽງເພິ່ນມາກໍໄປທັກທາຍສະບາຍດີເພິ່ນ ເຫັນບໍ່? ໂດຍ. ຄັນເຫັນລົດເພິ່ນມາກໍຢ່າຊິຖ້າຢູ່ໃນເຮືອນຫັ້ນນະ ໄປທັກທາຍສະບາຍດີເພິ່ນ ເພາະວ່າເພິ່ນມີພະຄຸນ ມີບຸນຄຸນຕໍ່ເຮົາ. ໂດຍ. ເພິ່ນໄດ້ມາຊ່ອຍເຫຼືອ ບໍ່ວ່າແຕ່ບ່າວຕຽງດອກ ຜູ້ໃດກໍຢ່າ ຜູ້ໃດກໍຕາມ ບໍ່ວ່າຈະເປັນທີມງານສາຍບຸນລາວໃຕ້ທີ່ມາຖ່າຍນ້ອງຫັ້ນ ໃຫ້ໄປທັກທາຍສະບາຍດີເພິ່ນ. ໂດຍ. ຕ້ອນຮັບ ເອົານ້ຳເອົາໃນໃຫ້ເພິ່ນກິນ. ໂດຍ. ເອີ້ນເພິ່ນມານັ່ງໃນກໍໄດ້ ເຫັນບໍ່? ໂດຍ. ເພາະວ່າເພິ່ນມີບຸນຄຸນຕໍ່ເຮົາເດ້ ຂະໜາດເພິ່ນບໍ່ໄດ້ແມ່ນເຊື້ອສາຍ ບໍ່ໄດ້ແມ່ນສາຍເລືອດເຮົາ ບໍ່ໄດ້ແມ່ນພີ່ນ້ອງເຮົາ ເພິ່ນຄົນລະບ້ານ ຄົນລະພຸ້ນ ແຂວງຕ່າງພຸ້ນ ເພິ່ນຍັງມາຮອດ ຄິດສ່ຳນັ້ນ ເພິ່ນຍັງມາຮອດ ມາຊ່ອຍເຫຼືອເຮົາ ທັງໆທີ່ເຮົາບໍ່ໄດ້ເປັນພີ່ນ້ອງກັນກັບເຂົາຫັ້ນນະ ເດີ. ໂດຍ. ໃຫ້ຮູ້ບຸນຄຸນຂອງເພິ່ນ ຜູ້ໃຫຍ່ເພິ່ນ ຜູ້ໃດທີ່ເຄີຍຊ່ອຍເຫຼືອນ້ອງ ບໍ່ໃຫ້ລືມບຸນຄຸນ ຄືອ້າຍເວົ້າຫັ້ນນະ ອ້າຍສອນແຕ່ລະເທື່ອ. ຮູ້ແລ້ວບໍ່ ເດືອນຜ່ານມາ ເດືອນ 9 ເດືອນ 10 ໄດ້ທີຫຍັງ ນ້ອງນ້ຳຝົນ? ຮຽນເກັ່ງຢູ່ບໍ່? ໄດ້ທີຫຍັງ? ໄດ້ມັກຫຍັງ? ບໍ່ຮູ້. ເອົາ ຄືບໍ່ຂໍເບິ່ງນຳເພິ່ນ ນຳຄູອາຈານເພິ່ນ? ຕັ້ງໃຈຮຽນ ໄດ້ຍິນບໍ່? ຜູ້ໃຫຍ່ເພິ່ນພຸ້ນ ຜູ້ໃຫຍ່ທາງຝັ່ງໄທເພິ່ນກໍເຄີຍຊ່ອຍເຫຼືອນ້ອງ ຊື້ອຸປະກອນການຮຽນ ບ່າວຝົນກໍເວົ້າເລື້ອຍໆຢູ່ ບໍ່ໃຫ້ລືມບຸນຄຸນເພິ່ນ. ເຖິງວ່າເຮົາຊິຕອບແທນເປັນເງິນເປັນຄຳບໍ່ໄດ້ ເຮົາຕອບແທນໂດຍການຕັ້ງອົກຕັ້ງໃຈຮ່ຳຮຽນ ເພາະວ່າເພິ່ນກໍໄດ້ຊື້ ເພິ່ນໄດ້ສົ່ງເສີມເຮົາ. ສະນັ້ນເຮົາຕ້ອງຕັ້ງອົກຕັ້ງໃຈຮຽນໜັງສື ໃຫ້ສົມກັບເພິ່ນຊ່ອຍເຫຼືອເຮົາ ໃຫ້ສົມກັບເພິ່ນສົ່ງເສີມເຮົາ ບໍ່ໃຫ້ລືມ. ບ່າວຝົນກໍຊິກັບກ່ອນ ແມ່ນບໍ່? ບາງເທື່ອຈັກໜ້ອຍ ຫຼືວ່າມື້ອື່ນມື້ຮືບ່າວຕຽງມາ ກໍຄືບ່າວຝົນເວົ້າ ອອກໄປທັກທາຍສະບາຍດີ ໄປຕ້ອນຮັບເພິ່ນ. ເປັນບໍ່ ຂອບອົກຂອບໃຈຜູ້ໃຫຍ່ເພິ່ນ? ເປັນ. ອ້າວ ຂອບອົກຂອບໃຈ ປະນົບມືຂອບອົກຂອບໃຈເພິ່ນ. ຂອບອົກຂອບໃຈເດີແມ່ເພັນ ແລະກະທາງຜູ້ໃຫຍ່ໃຈບຸນ ຂໍໃຫ້ມີຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ອາຍຸໝັ້ນທອນຍືນ ຂໍໃຫ້ລ່ຳໃຫ້ລວຍເດີແມ່ເດີ ສາທຸ. ໂດຍ ສາທຸ. ມື້ນີ້ອ້າຍບໍ່ມີຫຍັງມາໃຫ້ເດີ. ໂດຍ. ຊິເມືອກ່ອນ. ໂດຍ. ຂໍໂຕກັບກ່ອນເນາະພີ່ນ້ອງ ກັບກ່ອນເດີ. ໂດຍ. ໂອເຄເນາະພໍ່ແມ່ພີ່ນ້ອງ ບ່າວຝົນກໍໄດ້ອັບເດດຊີວິດການເປັນຢູ່ຂອງນ້ອງນ້ຳຝົນ ທີ່ວ່າບ່າວຝົນບໍ່ໄດ້ໄປເຮືອນນ້ອງຮານ ກໍຄືບ່າວຝົນເວົ້າຫັ້ນແຫຼະ ຈະໄປເບິ່ງຄລິບຂອງບ່າວເຈັບເນາະ. ບ່າວຝົນກໍມື້ນີ້ກໍໄດ້ມີໂອກາດ ກໍເລີຍໄດ້ມາຢ້ຽມມາຢາມນ້ອງເພິ່ນ ທາງນ້ອງນ້ຳຝົນເພິ່ນ. ເອົ້າ ກ່ອນອື່ນໝົດ ບ່າວຝົນກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກໆຄົນເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນກໍຂໍອວຍພອນໃຫ້ທາງ FC ແລ້ວກໍຜູ້ໃຫຍ່ໃຈບຸນທຸກໆຄົນເນາະ ໃຫ້ຈົ່ງຢູ່ດີມີແຮງ ບໍ່ເຈັບບໍ່ໄຂ້ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີ ສາທຸ. ເອົ້າ ບ່າວຝົນກະຊິຂໍໂຕກັບເຮືອນກັບຊານກ່ອນເນາະພີ່ນ້ອງ ເພາະວ່າເຮືອນບ່າວຝົນກັບນ້ອງຝົນກະໃກ້ໆກັນ ປະມານ 200 ຫາ 500 ແມັດ ປະມານນີ້ກະ ເອົ້າ ກ່ອນອື່ນໝົດ ບ່າວຝົນກະຊິຂໍໂຕກັບກ່ອນ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.